ສົ້ນນີ້ເດ້ ໂອ້ຍ ນີ້ພີ່ນ້ອງເອີຍ ໄດ້ຢູ່ ນີ້ ມີແຜ່ນໜຶ່ງພໍດີແລ້ວ ຫັ້ນໃສ່ ພໍໄດ້ຂັງລົມ. ໂດຍ. ເນາະ ຢູ່ຕາລ່າງເອົາ ຢູ່ມັນຈັ່ງບໍ່ເປື້ອນເຮືອນເນາະ. ດຽວຊິພາເພິ່ນເຮັດ ພີ່ນ້ອງເອີຍ ດຽວຊິພານ້ອງອອນເຮັດເນາະ ໃຫ້ທາງ ອຶບ ເດີ ອຶບ ມາ ໂອ້ ໂອ້ຍ ຄັນບໍ່ເວົ້າກໍບໍ່ຖືກ. ໂອ້ຍ ເຈັບ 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 ພາສານ້ອງອອນວ່າຈັ່ງໃດ ນ້ອງອອນ? ເຈັບ ຫຍັງ? ເຈັບນີ້ວ່າຈັ່ງໃດພາສາເຈົ້າ? ອາອີ. ຮະ? ອາອີ. ອາອີ ອາອີ. ໂອ້ຍ ແຕ່ມັນກິນຍາກ. ແລ້ວກໍຊື້ເຂົ້າຊີແລັກມາໃຫ້ ນີ້ພີ່ນ້ອງເນາະ ສອງອັນນີ້ ເບິດນີ້ກໍໄດ້ຢູ່ດອກ ອັນຈັກເດືອນກວ່າເນາະ ເຫັນບໍ່ພີ່ນ້ອງເອີຍ? ພໍໄດ້ໃຊ້. ເຈົ້າເຮັດເປັນຢູ່ບໍ່? ເຄີຍເຮັດບໍ່? ບໍ່ເຄີຍ. ເຈົ້າມີບໍ່ໝໍ້ນ້ຳຮ້ອນ? ຕົ້ມ ບໍ່ມີ. ຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນ ກໍບໍ່ຕ້ອງໃສ່ຮ້ອນຫຼາຍ. ໂດຍ. ເດີ ແລ້ວກໍເອົານີ້ເບິ່ງແກະ ເພິ່ນຝາກແນວຢູ່ແນວກິນມາໃຫ້ ແລ້ວກໍຝາກຊື້ເຂົ້າຂອງມາເຊີໄພຣສ໌ບ່າວສອນກັບພໍ່ນຳ. ດຽວຊ່ວງຄ່ຳພຸ້ນແຫຼະຊິມາມອບໃຫ້ລາວ ພີ່ນ້ອງ ໄປທາງນັ້ນກໍໄດ້ເນາະ. ໂດຍ. ເອົາ ຂອບມຸກຂອບໃຈເພິ່ນແດ່ເນາະ ນົບມືຂຶ້ນເດີລູກຫຼ້າ. ຂອບໃຈແມ່ແອນນາ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນີ້ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ເທວະດາຮັກແພງແມ່ແອນນາເດີ. ເນາະ. ສະບາຍດີ. ຜູ້ໃດ ອັນວ່າ ອັນຖາມຫາພໍ່ນະ ຜູ້ໃດ? ນີ້ ບໍ່ນີ້ບໍ່ມັກຖາມຫາພໍ່? ເຄີຍຢູ່ກັບພໍ່ ພໍ່ເປັນບ້າກະຮັກລູກ ຮັກແພງ ເຮົານີ້ ຜົວເຮົາຕີຕະຫຼອດ. ເນາະ ເປີດພາບມາເປັນຕອນເຊົ້າຂອງອີກມື້ໜຶ່ງ ພີ່ນ້ອງເອີຍ ສຽງກໍຍັງຄຶງເຄືອ ແຫບມະຫາສະເໜ່ຄືເກົ່າ ພີ່ນ້ອງເອີຍ ເຈັບຄໍເນາະ ແຫບ ບາດນີ້ສຽງກໍບໍ່ມີ ຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເປີດພາບມາກໍພົບພໍ້ກັບເຮືອນເກົ່າ ຫຼືວ່າອະດີດຂອງນ້ອງປາເພິ່ນ ພີ່ນ້ອງເອີຍເນາະ ເປັນເຮືອນສີໄມ້ສັກທອງ ພີ່ນ້ອງເອີຍ ມອງແລ້ວກໍ ໂອ້ຍ ງາມເດ້ເນາະ. ເອົາ ພີ່ນ້ອງເອີຍ ກໍເປັນຂອງຜູ້ຢູ່ຕໍ່ໄປເນາະ ນ້ອງເພິ່ນກໍຖືວ່າໄດ້ໃໝ່ໃສໄລກວ່າເກົ່າອີກແລ້ວ ພີ່ນ້ອງເອີຍ ທີນີ້ເນາະ. ເອົາ ຕັດພາບມາທາງພີ້ ພີ່ນ້ອງ ບັດທີນີ້ກໍມາຮອດຈອດເຖິງເຮືອນຂອງນ້ອງອອນອີກແລ້ວ ພີ່ນ້ອງເອີຍເນາະ ບ້ານສະແລ້ວຄືເກົ່າເນາະ. ມາແລ້ວພົບພໍ້ກັບນ້ອງອອນເພິ່ນ ພີ່ນ້ອງເອີຍ ກຳລັງປັດເກ່ຍເຮືອນຢູ່ວ່າຊັ້ນເນາະ. ລາວເອົາຂີ້ຕະຟືນຕະໄຟລົງມາຕະລຸ່ມຕະລ່າງ ບັດທີນີ້ເນາະ ສະອາດສະອ້າງກວ່າເກົ່າ ພີ່ນ້ອງເອີຍ. ໂຕ ເນາະ ລາວມ້າງຂອບຂ້າງທີ່ວ່າຜົວລາວເຮັດໃຫ້ນັ້ນນະ ພີ່ນ້ອງເອີຍເນາະ ລ້າງອີ່ຫຍັງຄັກແນ່ບາດນີ້. ໂອ້ຍ ເອົາ ກະກ່ອນອື່ນເນາະ ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນຄືເກົ່າເດີພີ່ນ້ອງ ມື້ນີ້ເນາະ ພໍ້ກັນມື້ນີ້ ບ່າວຈັນພາພີ່ພານ້ອງເຂົ້າມາຢ້ຽມຢາມນ້ອງອອນອີກຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກມາມື້ວານນີ້ ກໍພົບພໍ້ເລື່ອງລາວທີ່ຈະບໍ່ຄ່ອຍແຮັບປີ້ປານໃດ ພີ່ນ້ອງເອີຍເນາະ ຍັງຂາດສິ່ງໜຶ່ງທີ່ຍັງບໍ່ລຸບໍ່ລ່ວງເນາະ ຄືຕານາງເຮົານີ້ແຫຼະວ່າຊັ້ນ ພີ່ນ້ອງເນາະ ເພິ່ນວ່າບໍ່ຢາກຄືນ ພີ່ນ້ອງເອີຍ ກະບໍ່ເປັນຫຍັງເນາະ ພີ່ນ້ອງເນາະ ເພາະວ່າຕອນກຳລັງຄ້າງຄາມາ ເພິ່ນກໍຍັງໃຫ້ເຮົາກູ້ໄດ້ເນາະ ຖ້າວ່າເພິ່ນບໍ່ໃຫ້ແລ້ວກະວັດໃຈກັນເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ຍ ເອົ້າ ພີ່ນ້ອງເອີຍ ສຽງແບບນີ້ກໍບໍ່ຄ່ອຍມີແຕ່ດົນນີ້ໄດ໋ເນາະ. ເປັນຈັ່ງໃດພີ່ນ້ອງເອີຍເນາະ ອົດຟັງອົດອັນນັ້ນເອົາກັນກ່ອນເດີພີ່ນ້ອງເດີເນາະ. ໂອ້ຍເນາະ ເດີ່ນເຮືອນເດີ່ນຊານນີ້ພີ່ນ້ອງເອີຍ ສະອາດສະອ້າງອີ່ຫຼີເນາະ. ແມງວັນແມງໝີ່ກໍບໍ່ໃກ້ພຸ້ນແລ້ວແບບນີ້ພີ່ນ້ອງເອີຍເນາະ ໃບໄມ້ອັນໜຶ່ງກໍບໍ່ມີເນາະ. ແປນເອີດເຕີດຢູ່ເນາະນ້ອງເອີຍ. ສະບາຍດີນ້ອງອອນເດີ. ໂອ້ຍ ໄປເຮັດຫຍັງຢູ່ ເຮັດຫຍັງຢູ່ນີ້ເນາະ? ຂໍໜີບໄມເຈົ້າແດ່ ສຽງແຫບ. ຈື່ສຽງຂ້ອຍຢູ່ບໍ່? ພາກັນເຮັດຫຍັງຢູ່ມື້ນີ້? ເຮົາບໍ່ໄດ້ເຮັດຫຍັງ ເຮົາຮັກສາເຮືອນເຮົາ. ໂອ້ ບົວລະວັດຮັກສາເຮືອນມື້ນີ້. ໂດຍ. ເນາະ ຄືວ່າເຫັນອັນລ້າງອີ່ຫຍັງມ້າງລົງມາແລ້ວບໍ່? ອັນຂີ້ຕະຟືນຕະໄຟ. ໂດຍ. ໂອ້ ເຮັດຈັ່ງໃດມ້າງ ຊິໄປຈຸຢູ່ໃສລະບາດນີ້? ເອົາ ຄືບໍ່ລົງມາເຮັດຢູ່ໝ່ອງນີ້ເນາະ? ໂດຍ. ນີ້ເອົາ ນີ້ໆ ມາພີ້ ດຽວຊິບອກເນາະ ເນາະ. ເອົາມາເຮັດໝ່ອງນີ້ແຫຼະນີ້ ແລ້ວກະຄຳວ່າມີອັນວ່າອັນຫຍັງກະ ອັນນີ້ເດ້ ເອົາອັນນີ້ມາຂັງ. ໂດຍ. ພໍໄດ້ຈຸໄຟເນາະ ພໍຝົນບໍ່ຕົກ. ດຽວຊິພານ້ອງເພິ່ນເຮັດເບິ່ງກ່ອນພີ່ນ້ອງເອີຍເນາະ. ນີ້ອັນຝາໄມ້ອັດນີ້ນະ. ໂດຍ. ເອົາມາເຮັດໃສ່ນີ້ເນາະ. ໂດຍ. ມາຕອກໃສ່ນີ້ ເຮົາກະ ແລ້ວກະຈຸໄຟຢູ່ໝ່ອງນີ້ນີ້ພີ່ນ້ອງເອີຍເນາະ. ຄັກແລ້ວເດ້ນີ້. ເອົາ ມີຢູ່ບໍ່ ອັນຄ້ອນຕີມີບໍ່? ຄ້ອນຕີ. ມີ. ຄ້ອນຕີກະເຫຼັກຕະປູພໍມີບໍ່? ບໍ່ມີ. ນີ້ເດ້ ມາເບິ່ງຢູ່ຫັ້ນເນາະ ມັນຍັງດີຢູ່ເດ້ນີ້ ພໍໄດ້ຂັງອັນວ່າລົມ. ໂດຍ. ພໍໄດ້ເຈົ້າ ພໍເຈົ້າໄດ້ອັນສົ້ນນີ້ເດ້. ໂອ້ຍ ນີ້ພີ່ນ້ອງເອີຍ ໄດ້ຢູ່ ນີ້ ມີແຜ່ນໜຶ່ງພໍດີແລ້ວຫັ້ນ ໃສ່ ພໍໄດ້ຂັງລົມ. ໂດຍ. ເນາະ ຢູ່ຕາລ່າງເອົາ ຢູ່ມັນຈັ່ງບໍ່ເປື້ອນເຮືອນເນາະ. ດຽວຊິພາເພິ່ນເຮັດພີ່ນ້ອງເອີຍ ດຽວຊິພາອັນນ້ອງອອນເຮັດເນາະ ໃຫ້ທາງບ່າວບຸນເພິ່ນມອບເຂົ້າຂອງໃຫ້ບ່າວສອນຊະກ່ອນພີ່ນ້ອງເອີຍ. ໄປເນາະ ອັນໄປເບິ່ງນຳເພິ່ນກໍໄດ້ນ້ອງອອນ ດຽວທາງບ່າວຈັນຊິອັນເຂົ້າມາໃໝ່ເດີ. ໂດຍ. ເນາະ ກ້ອຍອູຕ້ອງແຕ່ງ ຕ້ອງແຕ່ງຢູ່ນີ້ແຫຼະພີ່ນ້ອງເອີຍເນາະ. ນ້ອງອອນເພິ່ນກະເນາະ ເຫັນທາງຊ່ອງຂອງບ່າວເຂີຍຫຼ້າເພິ່ນພີ່ນ້ອງເອີຍເນາະ ເພິ່ນມາຖ່າຍທຳແຕ່ເຊົ້າໆ ເພິ່ນວ່າທາງເຈົ້າຂອງຕາຂ່າຍເນາະ ເພິ່ນເອົາຄືນໃຫ້ແລ້ວວ່າຊັ້ນພີ່ນ້ອງເອີຍເນາະ. ແມ່ນບໍ່ ແມ່ນບໍ່ນ້ອງອອນ? ໂອ້ ຊັ້ນເຮົາໄປຄຸຍໄປເວົ້ານຳເພິ່ນນີ້ໃດ ເພິ່ນຈັ່ງປ່ຽນໃຈໃຫ້ເຈົ້າບາດນີ້ເນາະ. ເພິ່ນບໍ່ໄດ້ວ່າຈັ່ງໃດເລີຍຕິ ແມ່ນບໍ່? ເຮົາບໍ່ໄດ້ເວົ້າຫຍັງ ກະຜົວແມ່ເຂດນານັ້ນຢາກໃຫ້ເຮົາ. ອໍ ເນາະ ເພາະວ່າເພິ່ນຄິດ ເພິ່ນກໍຄືຊິຄິດເຫັນໃຈເພິ່ນໃຈໂຕແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ດີໃຈນຳເດີຊະເດີ. ໂດຍ. ໄດ້ຕາໜ່າງສີ່ມ້ວນຄືນມາແລ້ວພີ່ນ້ອງເອີຍເນາະ. ມີແຕ່ວ່າມາຮອບໜ້າຮອບໃນກ່ອນ ດຽວອັນພວກວ່າຈັນຊິພາຂັງເດີເນາະ. ໂດຍ. ແຕ່ວ່າເຫຼັກຕະປູເຈົ້າບໍ່ມີເນາະ. ໂດຍ. ຕະປູບໍ່ມີພີ່ນ້ອງເອີຍ. ດຽວຊິພາຂັງໃຫ້ມັນຮອບເຮືອນເຈົ້າຄືເກົ່ານີ້ແຫຼະ ມັນຈັ່ງບໍ່ມີໃຜເຂົ້າມາຍາດມາຊິງເອົາເນາະ. ໂດຍ. ຍາມຄ່ຳຍາມຄືນກໍເຈົ້າປິດປະຕູໄວ້ແລ້ວກໍແລ້ວ ພີ່ນ້ອງເອີຍ. ໄປຊະ ມື້ນີ້ຊິມາອັນຕອກນີ້ໃຫ້ກ່ອນ. ໂດຍ. ເນາະ ມັນມີເຫຼັກຕະປູຢູ່ບໍ່ບາດນີ້? ມາຫຼ້າມາ ລະເບົາມາ. ຢ້ຽມ ມັນບໍ່ມີແນວງັດຕະປູໂຕນັ້ນບໍ່ມີບໍ່? ບໍ່ມີ. ຕະປູຕອນນັ້ນນະ ເຮັດເຮືອນກໍເບິດຄັກເບິດແນ່ເນາະ. ໂດຍ. ທາງຊ່າງພົງເພິ່ນກັບອັນນັ້ນເພິ່ນເຮັດຕອນນັ້ນກໍໄດ້ພີ່ນ້ອງ. ເບິດແລ້ວວ່າຊັ້ນເນາະ. ດຽວໄປ ມາຫາມມານີ້ເບິ່ງຢູ່ ນ້ອງອອນ ມາຫາມເອົາ ອັນເອົາມາໃສ່ອັນໜຶ່ງນີ້ກໍໄດ້ນີ້ນະ. ໂດຍ. ມາຂັງພໍບໍ່ໃຫ້ອັນລົມພັດນີ້ພີ່ນ້ອງ. ນີ້ເດ້ ເຫຼັກຕະປູລາວກໍຫຼາຍຢູ່ ແຕ່ວ່າມັນບໍ່ມີແນວງັດຊື່ໆເນາະ. ຖ້າມີອັນຄົນຕີຕົວງັດໄດ້ນັ້ນ ໄດ້ ໄດ້. ໄປພີ່ນ້ອງເອີຍ ມາຫາເມົານີ້ກ່ອນ. ໃຊ່ ຕົວນີ້ບໍ່? ອຶບ ເດີ ອຶບ ມາ ອຶບ. ໂອ້ ມັນມີເຫຼັກຕະປູເກົ່າຢູ່. ຮະ ປິ່ນທີ່ລົງ ປິ່ນທາງນີ້ລົງບໍ່? ໂອ້ ຊິບໍ່? ພໍໄດ້ຂັງ ພໍອັນເພິ່ນໄດ້ຈຸໄຟ ພໍໄດ້ແກ້ໄຂ ໄດ້ແລ້ວນີ້ກໍໄດ້ ແລ້ວກໍເຈົ້າກໍຈຸໄຟຢູ່ນີ້ເນາະ ນ້ອງເນາະ ເອົາອັນໄມ້ມາຕີກອບໃຫ້ ອັນນັ້ນກໍໄດ້ແລ້ວ. ຕັ້ງຂຶ້ນບໍ່? ຕັ້ງຂຶ້ນພໍດີບໍ່? ຍາວໂພດເດີ. ໄດ້ແລ້ວ ນີ້ກໍໄດ້ ພໍໄດ້ຕອກໄວ້ ແຕ່ວ່າໂຕນີ້ປູບໍ່ມີບາດນີ້. ໂອ້ ໂອ້ຍ ຄັນບໍ່ເວົ້າກໍບໍ່ຖືກ. ໂອ້ຍ ເຈັບ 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 ພາສານ້ອງອອນວ່າຈັ່ງໃດ ນ້ອງອອນ? ເຈັບ ຫຍັງ? ເຈັບນີ້ວ່າຈັ່ງໃດພາສາເຈົ້າ? ອາ ຮະ? ອາ ອາອີ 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 ລຶເລີຍ ເຈັບແຮງ. ເອົ້າ ໄປແລ້ວ ປູກ້ອນດຽວກໍໄປແລ້ວ. ເດີ ໂອ້ ອາອີ ໂອ້ຍເນາະ ໂອ້ຍ ມັນບໍ່ແມ່ນເຮັດເອົາເດ້ນີ້ ກ້ອນຕີມັນໃຫຍ່ດີເນາະ. ເອົາ ໄດ້ລະ ເຈົ້າກໍມາຈຸໄຟຢູ່ນີ້ ບາດນີ້ພໍໄດ້ລະ ສ່ຳນີ້ກໍໄດ້. ພໍຈັ່ງບໍ່ເປື້ອນເຮືອນເຈົ້າຢູ່ເທິງເຮືອນເນາະ. ເອັດແຕ່ຕົວນັ້ນນະ. ຢູ່ເດ້. ເວລາບັງລົດບັງລາງໄວ້ກາງຄ່ຳກາງຄືນກໍພໍໄດ້ຢູ່ເນາະ. ແກ້ໄຂເອົານີ້ແຫຼະ ຄ່ອຍເຮັດຄ່ອຍເປັນຄ່ອຍໄປ ພີ່ນ້ອງເອີຍ. ເອົາເນາະ ກະສ້ອມໝ່ອງຈຸຟືນຈຸໄຟໃຫ້ນ້ອງເພິ່ນ ດຽວກະຊິມີເຂົ້າຂອງມອບໃຫ້ເພິ່ນ ໃຫ້ນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ພໍຊ່ອຍເພິ່ນທາງດ້ານການຢູ່ການກິນເນາະ. ໄປ ມາເບິ່ງນຳກັນ. ໂທ້ ມີຕຽວເດ້ນີ້ ພີ່ນ້ອງ ຕຽວແຫ້ງເນາະ ຕຽວແຫ້ງ. ມີຫຍັງແດ່? ໄປ ພີ່ນ້ອງ ເຂົ້າໄປເບິ່ງນຳກັນ. ຮ້ອນເນາະ ແຕ່ວ່າບໍ່ແດດມື້ນີ້ ແຕ່ວ່າຮ້ອນ. ມາພີ້ ມາພີ້ນ້ອງ ເຂົ້າມາໃນພີ້ ມາພີ້. ລູກເພິ່ນນອນມື້ນີ້ ພີ່ນ້ອງເອີຍ ມື້ວານນີ້ໄຫ້ເນາະ. ໂດຍ. ຫຍ້ຳແລ້ວບໍ່ເຂົ້າໃຫ້ລູກມື້ນີ້? ຫຍ້ຳແລ້ວ. ໂອ້ຍ ພີ່ນ້ອງເອີຍເນາະ ຫຍ້ຳເຂົ້າເພື່ອຊິໄດ້ກິນ. ອັນນີ້ກະຕ່າສະບູເຈົ້າບໍ່ນີ້? ໂດຍ. ໂອ້ໂທ້ ພີ່ນ້ອງເອີຍ ສະບູເພິ່ນເນາະ ເຫັນບໍ່ບຸນເພິ່ນຈັດມາໃຫ້ມື້ນີ້ກໍຄົບສູດຢູ່ເນາະ. ໃຫ້ມັນຫອມໆເດີມື້ນີ້ເດີ. ໂດຍ. ລູກເຕົ້າບໍ່ໃຫ້ມັນມີອັນວ່າ ມາພີ້ລະ ມານັ່ງໃກ້ໆກັບແມ່ໄວ້ ມານັ່ງພີ້ ມາພີ້ ມາເທິງພີ້ນ້ອງພອນ. ສະບາຍດີ. ສະບາຍດີປ້າລຸງແດ່. ສະບາຍດີ. ຊັ້ນລະວ່າເນາະ. ເອົາ ດຽວເພິ່ນເອົາຫຍັງມາແລ້ວ ເອົາໃສ່ນີ້ເດີ ບາດນີ້ເດີ. ໂດຍ. ເປັນແພັບເປັນຫຍັງເດີ ສົ້ງເສື້ອນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຫຼັກໆແລ້ວ ພາກັນຊັກເນາະ. ໂດຍ. ນ້ຳຢູ່ໃສ? ນ້ຳ ເອົານ້ຳໃສ່ນ້ອງແຕ່ເກົ່າ? ຊັກນ້ຳຫ້ວຍ. ເອົານ້ຳຫ້ວຍ. ໂດຍ. ນ້ຳນີ້ເບິດແລ້ວບໍ່ຊັ້ນ? ນ້ຳນີ້ໝົດແລ້ວ. ໂອ້ ບໍ່ມີນ້ຳໃຊ້. ຫ້ວຍຢູ່ໃສກໍ? ນີ້ທາງນີ້ໄປ. ເອົາລົງໄປພຸ້ນ. ໂດຍ. ປາດໂທ້ ພີ່ນ້ອງເອີຍ ລົງໄປຊັກຢູ່ພຸ້ນ ລົງໄປອາບຢູ່ພຸ້ນ. ໂດຍ. ແມ່ນບໍ່? ກາງຄືນກໍຍັງມາຫັ້ນໃດ໋. ມັນກໍເພື່ອຊິອຸ້ມລູກອຸ້ມເຕົ້າໄປອີກ ອັນນີ້ພີ່ນ້ອງເອີຍເນາະ. ຄັນເວລາເຈົ້າໄປອາບນ້ຳນີ້ ລູກເຈົ້າເອົາໄວ້ນຳໃສ? ເອົາໄວ້ນຳນ້ອງພອນເພິ່ນນີ້ບໍ່? ໂດຍ. ນ້ອງພອນນີ້. ໂດຍ. ເອີ ໃຫ້ລູກເອົາໜ້ອຍ ເຮົາໄປແລ່ນ ໄປອາບ ໄປອາບໄວ. ໃຫ້ອັນໝໍນີ້ເອົານ້ອງ ແລ້ວກໍເຈົ້າກໍແລ່ນໄປອາບໄວໆ ຈັ່ງມາໄວຊີ້ເນາະ. ໂດຍ. ຕາຍ ໄປຫາຢູ່ຫາກິນກໍບໍ່ໄດ້ເດ້ນີ້ຊະ ພີ່ນ້ອງເອີຍເນາະ. ແຕ່ເກົ່າປົກກະຕິນ້ອງເພິ່ນນີ້ໄປຫາໜໍ່ໄມ້ໜໍ່ຕອກເນາະ ໄປຫາແນວຢູ່ແນວກິນ ບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍ. ຕອນນີ້ຄາລູກແລ້ວບາດນີ້ເນາະ. ໂດຍ. ຢູ່ນຳລູກນຳເຕົ້າກ່ອນນ້ອງເນາະ. ໂດຍ. ລ່າສຸດນີ້ພີ່ນ້ອງເອີຍເນາະ ພໍດີມີທາງແມ່ແອນນາ ພີ່ນ້ອງເອີຍເນາະ ເພິ່ນຢູ່ທາງຝັ່ງຕ່າງປະເທດ ເພິ່ນເຫັນວ່າເຈົ້າໄປຫາຢູ່ຫາກິນບໍ່ໄດ້ນີ້ແຫຼະເນາະ. ໂດຍ. ເພິ່ນກໍເລີຍຢາກຊ່ອຍປາແດກແປ້ງນົວ ພີ່ນ້ອງເອີຍເນາະ. ຫຼັກໆແລ້ວ ບ່າວຈັນມອງເຫັນໂຕນີ້ ພີ່ນ້ອງເອີຍ ເຫັນນ້ອງອອນເພິ່ນເອົາເຂົ້າຫຍ້ຳໃຫ້ເພິ່ນວານນີ້ເນາະ. ໂດຍ. ມັນຕິດຄໍນ້ອງ ມັນກິນຍາກ ແລ້ວກໍຊື້ເຂົ້າຊີແລກມາໃຫ້ນີ້ ພີ່ນ້ອງເນາະ ສອງອັນນີ້. ເບິດນີ້ກໍໄດ້ຢູ່ດອກ ອັນຈັກເດືອນກວ່າເນາະ. ເຫັນບໍ່ພີ່ນ້ອງເອີຍ? ພໍໄດ້ໃຊ້. ເຈົ້າເຮັດເປັນຢູ່ບໍ່? ເຄີຍເຮັດບໍ່? ບໍ່ເຄີຍ. ເຈົ້າມີບໍ່ໝໍ້ນ້ຳຮ້ອນ? ຕົ້ມ ບໍ່ມີ. ຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນ ກໍບໍ່ຕ້ອງໃສ່ຮ້ອນຫຼາຍ. ໂດຍ. ເດີ ແລ້ວກໍເອົານີ້ໃຫ້ເບິ່ງ ແກະໃຫ້ ມັນຊິມີແນວຜອງແນວອັນນັ້ນຢູ່ ມັນຊິເປັນຖົງເນາະພີ່ນ້ອງ. ນີ້ ຢູ່ຂ້າງໃນມັນບໍ່ ອັນນັ້ນແນວຕັກເພິ່ນ ເຂົາມັນມີບ່ວງຢູ່ໜຶ່ງ ມັນບໍ່ມີໂຕນີ້ເນາະ. ໂດຍ. ມັນບໍ່ຄືນົມ ແລ້ວແຕ່ເຮົາຊິໃສ່ໜ້ອຍໃສ່ຫຼາຍ ເທໃສ່ຖ້ວຍນ້ອຍໆ ອັນນັ້ນ ອັນເຈົ້າເຮັດໃຫ້ລູກເຈົ້ານະ. ໂດຍ. ເນາະ ເທຈວກລົງໄປແລ້ວກໍຖອກນ້ຳອຸ່ນລົງ ຕີຈົນມັນນັ້ນພຸ້ນແຫຼະເນາະ ບໍ່ໃຫ້ເຮັດແຂນປານໃດເດີ. ໂດຍ. ອັນນີ້ນັ້ນມັນມີສານອາຫານພີ່ນ້ອງເນາະ ຊ່ວຍໃຫ້ນ້ອງເພິ່ນເຕີບໂຕໄວ ແລ້ວກໍບໍ່ອືດທ້ອງບໍ່ອືດໄສ້ເນາະ. ໂດຍ. ຍ້ອນວ່າຊຸມເຈົ້າໃຫ້ລະເພິ່ນກິນເຂົ້າໜຽວ ແລ້ວມັນ ຢ້ານເພິ່ນທ້ອງ ເພິ່ນບໍ່ສະບາຍເນາະ. ໂດຍ. ເພິ່ນຊິທ້ອງອືດເດັກນ້ອຍ. ປົກກະຕິແລ້ວຊ່ຳນີ້ເພິ່ນຍັງບໍ່ໄດ້ໃຫ້ກິນເດ້ ຢູ່ຝັ່ງໄທເນາະ. ຍັງໃຫ້ກິນ 3-4 ເດືອນ 4 ເດືອນຂຶ້ນໄປ 5 ເດືອນ 6 ເດືອນພຸ້ນແຫຼະຈັ່ງກິນນະ ແຕ່ວ່າອົດບໍ່ໄດ້ດອກບ້ານເຮົາເນາະ. ແຕ່ບ່າວຈັນກໍຍັງປະມານເດືອນ 2 ເດືອນນີ້ແຫຼະພີ່ນ້ອງເນາະ ມັນໄຫ້ ເພິ່ນໄຫ້ແລ້ວກໍເຮົາຈຳເປັນຕ້ອງໃຫ້ເພິ່ນກິນນະເນາະ. ເອົາ ຊື້ມາໃຫ້ສອງອັນເດີນ້ອງເດີ. ໂດຍ. ພໍໄດ້ອັນວ່າໃຫ້ລູກເຈົ້າກິນເນາະ ຊ່ອຍກັບເຂົ້າລູກນຳພີ່ນ້ອງເອີຍ. ອັນນີ້ໝາກພິກເນາະ. ໂດຍ. ຫິ້ງຫັ່ງລາວກໍບໍ່ມີເນາະພີ່ນ້ອງເນາະ. ຄຳວ່າກາງຄ່ຳກາງຄືນຢ້ານຄົນເອົາ ກະເອົາຂຶ້ນໄວ້ເທິງໆເດີນ້ອງເດີ. ໂດຍ. ຢ້ານເດັກນ້ອຍເດັກເລັກມາເອົາເນາະ. ໂອ້ ພີ່ນ້ອງເອີຍ 50 ພັນເນາະ ໂລໜຶ່ງ ກໍຖືວ່າ ບາ ນີ້ພີ່ນ້ອງເອີຍ ໃນມັນນີ້ເອົາໄປຈາດໄດ້ເດ້ນີ້ເນາະ ຈາດຢູ່ອັນສວນຜັກເຈົ້າຫັ້ນ. ໂດຍ. ພໍໄດ້ອັນປູກກິນບັດໜ້າເນາະ. ໂດຍ. ນີ້ເອົາ ດົນເຕີບຢູ່ດອກໝາກກະຕຽວເພິ່ນເນາະ. ໂຕນີ້ມື້ນີ້ພີ່ນ້ອງເອີຍເນາະ ນ້ຳເຄັມ ນ້ຳປາແທ້ເນາະ ເປັນຂອງໄທຢ່າງດີ. ແລ້ວກໍໂຕນີ້ເປັນສິ່ງທີ່ລາວໃຊ້ໃນຄົວເຮືອນປະຈຳແຫຼະພີ່ນ້ອງເອີຍ ເກືອເນາະ ເກືອກາບ່ວງສອງອັນພີ່ນ້ອງເອີຍເນາະ. ໂຕນີ້ໃຊ້ຫຼາຍບໍ່ດີຕໍ່ໄຕປານໃດເດີ. ໂດຍ. ອັນນີ້ ປາດໂທ້ ພີ່ນ້ອງເອີຍເນາະ ເກືອບໂລໜຶ່ງພຸ້ນໃດ໋ນີ້ກໍໄດ້ ອາຍິໂນໂມໂຕະ. ໂອ້ ເປັນຍີ່ຫໍ້ຢ່າງດີເລີຍໂຕນີ້ເນາະ. ຢູ່ຝັ່ງໄທນີ້ເພິ່ນນິຍົມໂຕນີ້ແຫຼະ ລະດັບໜຶ່ງ. ມັນບໍ່ມີອັນວ່າອັນຕະລາຍໃນຮ່າງກາຍປານໃດນະພີ່ນ້ອງ. ຕາຖ້ວຍແດງ ພີ່ນ້ອງເອີຍເນາະ. ຖົງບັກໃຫຍ່ ໃສ່ເບິດນີ້ຜົມຫຼົ່ນເບິດແລ້ວນີ້ພີ່ນ້ອງເອີຍ. ແລ້ວກະອັນນີ້ເດີ ນ້ຳຕານ ເວລາເຈົ້າຢາກຕຳໝາກຫຸ່ງໝາກຮວຍເນາະ. ໂດຍ. ແຕ່ວ່ານ້ອງເພິ່ນຍັງກິນບໍ່ໄດ້ພີ່ນ້ອງເອີຍເນາະ. ນ້ອງເພິ່ນຍັງກິນອັນວ່າຍັງຄະລຳຢູ່ເນາະ. ໂດຍ. ຍັງຄະລຳຢູ່ ຄະລຳແນວຢູ່ແນວກິນເອົາແຫຼະນ້ອງເອີຍເນາະ. ເພາະວ່າເຈົ້າເອົານົມໃຫ້ລູກກິນເດ້. ໂດຍ. ເນາະ ຖ້າເຮົາກິນເຜັດກິນເຄັມຫຼາຍກໍລູກບໍ່ສະບາຍ ລູກທ້ອງເສຍເນາະ. ໂດຍ. ເອີຍ ເນາະ ກາງຢູ່ບໍ່ມຸ້ງກາງຄ່ຳກາງຄືນ ມີຢູ່ບໍ່? ເຮົາກາງ. ຕ່າງເດີ ຍຸງຫຼາຍຊ່ຳເດັກນ້ອຍ. ໂອ້ ເປັນໄຂ້ຫຼາຍເດ້ຊ່ວງນີ້ພີ່ນ້ອງເອີຍເນາະ. ກັບອີກຢ່າງໜຶ່ງ ຊ່ວງນີ້ເນາະ ລະບາດແຮງພີ່ນ້ອງເອີຍເນາະ ໂລກໄຂ້ເລືອດດຳເນາະ ທີ່ມັນມັກມານຳຊີ້ນງົວເດ້ພີ່ນ້ອງເອີຍ ເນື້ອສັດນະ ເປັນຕຸ່ມແລ້ວກໍພອງສີດຳໆ ໂອ້ຍ ໂຕນັ້ນອັນຕະລາຍ. ນ້ອງງົດກິນຊີ້ນກິນໄຂ່ກ່ອນເດີ ເນາະ. ເບິ່ງຄັກໆ ໃຫ້ພວກຜູ້ຊາຍໄປເລີຍລູກລາວພີ່ນ້ອງເອີຍເນາະ ຜູ້ຍິງເບິດເລີຍ. ເອີຍ ຕ້ອຍ ຊ່ຳຊິເອົາອັນວ່າເຂົ້າດອງ ອັນຄາລອງລູກສາວ ບໍ່ຄັນໄດ້ກ້ຽງພຸ້ນແຫຼະ ສັກໜ້ອຍນີ້ເນາະ. ນ້ອງອອນຂີ່ເປັນຢູ່ບໍ່ລົດ? ບໍ່ເປັນ. ອ້າວ ພີ່ນ້ອງ ມີແຕ່ວ່າສອນເພິ່ນໄດ້ຂີ່ເນາະ. ໂດຍ. ເອົາ ໃຫ້ລູກໃຫ້ ເອົາເນາະ. ໂອ້ຍ ດີໃຈນຳເດີນ້ອງເດີ ໄດ້ອັນນີ້ເພິ່ນຄືນໃຫ້ແລ້ວເນາະ. ໂດຍ. ດຽວຊິພາເຮັດມາຮອບແລງກ່ອນ ຊິພາຂັງໃຫ້ເນາະ ເດີ່ນເຈົ້ານີ້ນະ. ໂດຍ. ສຽງກະແຫບໆແດ່ພີ່ນ້ອງ ໂອ້ຍ ຂໍໂທດຂໍອະໄພຫຼາຍໆເນາະ. ເອົານ້ອງເນາະ ກະຢາກໃຫ້ນ້ອງຂອບບຸນຂອບຄຸນທາງພຸ້ນແຫຼະເນາະ ແມ່ແອນນາເດີ ຊື່ເພິ່ນເນາະ. ໂດຍ. ຢູ່ທາງຝຣັ່ງເສດພຸ້ນແຫຼະພີ່ນ້ອງເອີຍ. ເພິ່ນຝາກແນວຢູ່ແນວກິນມາໃຫ້ ແລ້ວກະຝາກຊື້ເຂົ້າຂອງມາເຊີໄພອັນບ່າວສອນກັບພໍ່ນຳ. ດຽວຊ່ວງຄ່ຳພຸ້ນແຫຼະຊິມາມອບໃຫ້ລາວ ພີ່ນ້ອງ ໄປທາງນັ້ນກໍໄດ້ເນາະ. ໂດຍ. ເອົາ ຂອບມຸກຂອບໃຈເພິ່ນແດ່ເນາະ ນົບມືຂຶ້ນເດີລູກຫຼ້າ. ຂອບໃຈແມ່ແອນນາ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນີ້ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ເທວະດາຮັກແພງແມ່ແອນນາເດີ. ໂດຍ. ທັງໝົດຄອບຄົວແມ່ແອນນາ ທັງໝົດ FC ສູ່ຄູ່ສູ່ຄົນ ຂໍເທວະດາຮັກແພງຄືກັນ. ທາງບ່າວຈັນ ຂໍໃຫ້ຢູ່ດີມີແຮງຄືກັນ. ໂດຍ. ໄປໃສຮັກ ໄປໃສມີຄົນຮັກຄົນແພງ ໄປໃສມາໃສກໍໃຫ້ລອດປອດໄພ. ໂດຍ. ທັງຄອບຄົວບ່າວຈັນ ຂໍໃຫ້ເທວະດາຮັກແພງຄືກັນເດີ. ສາທຸ. ໂອ້ຍເນາະ ເອົາ ສາທຸ ພີ່ນ້ອງເອີຍ. ເອົາເນາະ ຊິໄດ້ເດືອນ ຫຼາຍເດືອນເຕີບຢູ່ດອກ ພີ່ນ້ອງເອີຍເນາະ ເບິດນີ້ເນາະ. ໂດຍ. ເອົາ ອັນນີ້ເລີ່ມໃຫ້ເພິ່ນກິນເລີຍ ເພິ່ນຕື່ນມາຈັກໜ້ອຍເດີ. ໂດຍ. ຕົ້ມນ້ຳຮ້ອນໄວ້ໂລດ ໃສ່ໝໍ້ໃສ່ຫຍັງໄວ້ ແລ້ວກະເອົາ ບໍ່ໃຫ້ຮ້ອນຫຼາຍ ໃຫ້ພໍດີ ໂດຍ ອຸ່ນ ຄົນໃຫ້ມັນແຕກ ແລ້ວກະບໍ່ຕ້ອງເຮັດໜຽວປານໃດເດີ. ໂດຍ. ເຮັດເປັນນ້ຳແດ່ ມັນຈັ່ງລົງງ່າຍ. ໃຫ້ມັນເຢັນພຸ້ນແລ້ວຈຶ່ງປ້ອນລູກກໍໄດ້ເນາະ ພີ່ນ້ອງເນາະ. ໂດຍ. ເອົາ ດຽວຊ່ວງຄ່ຳໆຊິເຂົ້າມາຫາເຈົ້າໃໝ່ອີກເນາະ. ໂດຍ. ໄປປະກ່ອນສະບາຍດີ. ໂດຍ. ສະບາຍດີ ສະບາຍດີລູກ. ສະບາຍດີ ສະບາຍດີ ເນາະ ສະບາຍດີ. ຜູ້ໃດອັນວ່າ ອັນຖາມຫາພໍ່ນະ ຜູ້ໃດ? ນີ້ ໝູ່ນີ້ບໍ່ມັກຖາມຫາພໍ່? ເຄີຍຢູ່ກັບພໍ່ ພໍ່ເປັນບ້າກະຮັກລູກ ຮັກແພງ ເຮົານີ້ ຜົວເຮົາຕີຕະຫຼອດ. ແຕ່ວ່າລູກເພິ່ນບໍ່ໄດ້ຕີລູກເນາະ? ລູກບໍ່ໄດ້ຕີ ຮັກແພງ. ຜູ້ນີ້ຮັກແພງ ໄປໃສກະອຸ້ມ. ແມ່ນ ເພາະວ່າເຫັນອັນບ່າວສອນຄຳເພິ່ນເມື່ອກ່ອນນັ້ນ ເພິ່ນຈະອຸ້ມແຕ່ໝໍນີ້ເດ້ເນາະ. ໂດຍ. ເພິ່ນຊິແພງໝໍນີ້ເປັນພິເສດຢູ່. ເປັນໄຂ້ ຄິດຮອດພໍ່ນຳ. ບໍ່ເປັນຫຍັງດອກລູກຫຼ້າເດີ ບອກເພິ່ນເດີ ວ່າພໍ່ເຈົ້າໄປຮຽນ ຊັ້ນບອກລາວເດີເນາະ ບໍ່ຕ້ອງບອກວ່າເຂົ້າຄຸກເຂົ້າຄາງ. ລູກເຮົາຮູ້ແລ້ວ. ຮູ້ແລ້ວ. ຄົນໃນບ້ານ ໂດຍ ຄົນໃນບ້ານນະຖາມ ພໍ່ເຈົ້າໄປໃສ? ພໍ່ເຮົາຕຳຫຼວດຈັບແລ້ວ. ໂອ້ ເພິ່ນບອກເບິດແລ້ວເນາະ. ໂດຍ. ເອົາ ຄວາມຈິງກໍຄວາມຈິງນັ້ນແຫຼະຊະ ພີ່ນ້ອງເອີຍເນາະ. ໂດຍ. ໄປບໍ່ຕົວະບໍ່ຫຍັງເພິ່ນກໍຢ່າ ມີແຕ່ວ່າເພິ່ນຈັບ ເພິ່ນພາໄປບຳບັດເດີ. ໂດຍ. ພາໄປຮຽນເນາະ. ໂດຍ. ໂອ້ຍ ພີ່ນ້ອງ ລູກຫຼ້າຄິດຮອດພໍ່ບາດນີ້. ປົກກະຕິແຫຼະພີ່ນ້ອງເອີຍເນາະ ພໍ່ຢູ່ຄູ່ມື້ຄູ່ມື້ ຊ່ວງໃດເພິ່ນກໍລຶ້ງດອກນ້ອງເອີຍ. ໂດຍ. ເນາະ ປະມານເດືອນສອງເດືອນເພິ່ນກໍລຶ້ງດອກ. ພຸ້ນແຫຼະ ບາດນີ້ອອກມາ ໂອ້ຍເນາະ ພີ່ນ້ອງເນາະ ເພື່ອຊິຮອດ 2 ປີ ກໍຄືຊິຫາຍຊິເຊົາຢູ່ທາງບ່າວສອນຄຳເພິ່ນກໍໄດ້. ເອົາ ຂໍໃຫ້ຫາຍໃຫ້ເຊົາເດີຊະເນາະ ເປັນກຳລັງໃຈໃຫ້ທາງນ້ອງອອນເດີ ນ້ອງອອນເດີ. ໂດຍ. ເນາະ ມື້ນີ້ໄປກ່ອນ ສະບາຍດີ. ສະບາຍດີ. ເນາະ ໄປພີ່ນ້ອງເນາະ ມີແຕ່ລູກສາວອ້ອຍຕ້ອຍ. ເອົາ ເກັບໄວ້ ເກັບໄວ້ ເອົາຂຶ້ນໄວ້ເທິງເຮືອນເດີ. ດຽວຈະເອົາຂີ້ຕະໄພລົງມາຈຸຢູ່ພີ້ເນາະ. ພີ່ນ້ອງເອີຍ ເອົາເນາະ ກໍຕ້ອງຂໍຂອບອົກຂອບໃຈເນາະ ຂໍຂອບບຸນຂອບຄຸນທາງແມ່ແອນນາເດີ ພີ່ນ້ອງເດີເນາະ ທີ່ສົ່ງປັດໄຈເນາະ ມາໃຫ້ຊື້ແນວຢູ່ແນວກິນ ເປັນເຄື່ອງຄົວມື້ນີ້ ພີ່ນ້ອງເອີຍ ປາແດກ ແປ້ງນົວເນາະ ໝາກພິກ ພີ່ນ້ອງເອີຍ ສິ່ງຈຳເປັນໃນຄົວເຮືອນແຫຼະ ວ່າຊັ້ນຊະ. ຈັ່ງໃດກໍດຽວລຸ້ນເບິ່ງຄລິບໜ້າເນາະ ວ່າຈັນຊິມີຫຍັງມາເຊີໄພທາງພໍ່ບ່າວສອນ ແລ້ວກໍທັງກັບພໍ່ເນາະ. ພີ່ນ້ອງເອີຍ ຕອນຊ່ວງຄ່ຳໆ ດຽວວ່າຈັນພາພີ່ພານ້ອງມາເບິ່ງມາຊົມອີກເນາະ. ມື້ນີ້ຂອບຄຸນຂອບຄຸນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ທີ່ເຂົ້າຮັບເຂົ້າຊົມ ຕິດຕາມ ແລະ ຮັບຊົມຈົນຈົບ ພີ່ນ້ອງເອີຍ ບໍ່ຂ້າມໂຄສະນາ. ສຽງອາດຈະບໍ່ມີ ແຕ່ວ່າຮັກແພງຄືເກົ່າເນາະ ພີ່ນ້ອງເນາະ. ເອົາ ມື້ນີ້ໄປແລ້ວ ສະບາຍດີ ສະຫວັດດີ ເມີສູ່ຄູ່ສູ່ຄົນ. ໂທ້ ພີ່ນ້ອງເອີຍເນາະ ສຽງແຫບສະໜິງ ຍາມຄາແລງຄ່ຳລົງມາ.